ະທານອົງການກວດກາແຫ່ງລັດຕ້ອນຮັບການເຂົ້າຢ້ຽມຄຳນັບຂອງຫົວໜ້າອົງການໄອຍະການສູງສຸດແຫ່ງສະຫະພັນຣັດເຊຍ. ໂອກາດນີ້ ທ່ານ ຄຳພັນ ພົມມະທັດ ປະທານອົງການກວດກາແຫ່ງລັດ ໄດ້ສະແດງຄວາມຕ້ອນຮັບຢ່າງອົບອຸ່ນຕໍ່ທ່ານ ອີກໍ ກລາສໂນບ ຫົວໜ້າອົງການໄອຍະການສູງສຸດແຫ່ງສະຫະພັນຣັດເຊຍ ພ້ອມດ້ວຍຄະນະທີ່ໄດ້ມາຢ້ຽມຢາມ ສປປ ລາວ ໃນຄັ້ງນີ້. ການຢ້ຽມຢາມຂອງຄະນະຜູ້ແທນສະຫະພັນຣັດເຊຍ ແມ່ນມີຄວາມໝາຍສຳຄັນຍິ່ງ, ເປັນການປະກອບສ່ວນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບອັນມີມູນເຊື້ອ ແລະ ການຮ່ວມມືຫຼາຍດ້ານລະຫວ່າງສອງປະເທດ ລາວ ແລະ ຣັດເຊຍ, ໂດຍສະເພາະແມ່ນການຮ່ວມມືໃນຂົງເຂດກົດໝາຍ ແລະ ຍຸຕິທຳ ໃຫ້ນັບມື້ນັບແໜ້ນແຟ້ນ ແລະ ເກີດດອກອອກຜົນຍິ່ງໆຂຶ້ນ. ພ້ອມນີ້ທ່ານໄດ້ກ່າວຕື່ມວ່າ ການພົວພັນລາວ ແລະ ຣັດເຊຍ ໄດ້ສ້າງຕັ້ງສາຍພົວພັນການທູດນຳກັນໃນປີ 1960 ແລະ ໄດ້ເສີມສ້າງຂະຫຍາຍການຮ່ວມມື ສືບຕໍ່ຮັດແໜ້ນການຮ່ວມມືອັນດີງາມຕະຫຼອດມາ, ເປັນປະເທດເພື່ອນມິດໃກ້ຊິດ ແລະ ໄດ້ໃຫ້ຄວາມສຳຄັນຕໍ່ການເປັນຄູ່ຮ່ວມມືຍຸດທະສາດດ້ານຄວາມໝັ້ນຄົງໃນພາກພື້ນອາຊີປາຊີຟິກ. ພວກເຮົາມີສະມາຄົມມິດຕະພາບລາວ-ຣັດເຊຍ, ຣັດເຊຍ-ລາວ ແລະ ສປປ ລາວ ໄດ້ຮັບການຊ່ວຍເຫຼືອໃນຫຼາຍດ້ານຈາກຣັດເຊຍ, ໂດຍສະເພາະກໍແມ່ນການຮ່ວມມືດ້ານອຸປະກອນ ແລະ ເຕັກນິກການທະຫານ, ສ້າງບຸກຄະລາກອນ, ເສີມຂະຫຍາຍການຮ່ວມມືທາງດ້ານເສດຖະກິດ, ການຄ້າ, ການລົງທຶນ, ການສຶກສາ, ສາທາລະນະສຸກ, ການທ່ອງທ່ຽວ ແລະ ອື່ນໆ.